ຈາກອາເມລິກາພຸ້ນລະ. ໂດຍ. ຂ້ອຍມາຊອກຫາຄູ່ ໃຫ້ຢາກໄດ້ລູກໄດ້ເມຍ. ຢາກໄດ້ລູກໄດ້ເມຍຢູ່ພີ້. ຢາກໄດ້ລູກໄດ້ເມຍເປັນຄູ່ຮັກແທ້ນີ້ລະ. ແຕ່ວ່າມັນກໍເກີດມາເປັນເລື່ອງເປັນລາວໄປ ກໍຍັງບໍ່ທັນໄດ້ປານນີ້. ຍັງບໍ່ໄດ້ຢູ່ບໍ່ດຽວນີ້ນະ? ບໍ່ ໂຊກຊະຕາ. ເອົ້າ ເມື່ອກີ້ນີ້ຄືວ່າຊິເວົ້າວ່າ ຄືວ່າມີຄົນທີສາມເຂົ້າມາແລ້ວ. ຍັງບໍ່ທັນ ກຳລັງຊິລົມຢູ່ດຽວນີ້. ອໍ ຍັງລົມຢູ່ ຊິມາຢູ່ແທ້ບໍ່? ແບບວ່າຍັງ ກຳລັງ ກຳລັງຢູ່ ທິດໜ້າຊິຮູ້ຜູ້ນີ້. ກຳລັງ ກຳລັງ. ອໍ ແລ້ວຊິເປີດໂຕ. ບໍ່ໃຫ້ອອກເທື່ອ. ນັ່ງຢູ່ດອກ ນັ່ງຢູ່ດອກ. ໂອເຄ ໄດ້ຍິນຢູ່ດອກ. ສະບາຍດີເດີ. ຊຸມເຈົ້າມາແຕ່ໃສລະ? ມາແຕ່ໃສ? ມາແຕ່ຖ່າຍຄລິບ. ມາແຕ່ຖ່າຍຄລິບ. ແຕ່ບ້ານໃດ? ບ້ານໂຄກນີ້ນະ. ໂອ້ ໄທບ້ານໂຄກເນາະ. ສຳພາດຄືນອີກເນາະ. ຮະ? ສຳພາດອັນຢູທູບຄືນອີກເນາະ. ສຳພາດ ແມ່ນໄດ້ຖາມໄຖ່ກັນຄືນອີກວ່າ. ເອົາ ເຈົ້າສາຍເທື່ອໜຶ່ງແລ້ວ. ບໍ່ ຍັງບໍ່ເຄີຍຖ່າຍອ້າຍເທື່ອ. ເພາະວ່າຊັ້ນແຫຼະ. ບໍ່ ອ້າຍຖາມວ່າຊຸມເຈົ້າມາແຕ່ໃສ. ໂອ້ ນະ ການຖາມກັບກັນ ຍັງບໍ່ເຄີຍນັ້ນຈັກເທື່ອ. ໃຊ່ລະ ອັນຂອງເຈົ້າເອົາມາແລ້ວບໍ່? ເດ້ ຂອງຂ້ອຍ. ບໍ່ດັງໃດ. ໂດຍ. ລົດສຽງດັງເດ້. ຢູ່ຂ້າງທາງເນາະ. ສຽງດັງ. ເອົາແຕ່ເວົ້າແລ້ວ. ໄດ້ຢູ່ດອກ. ເອົາເດີເນາະ ເລີ່ມຕົ້ນແລ້ວເນາະ. ໂດຍ. ເອົາ ສະບາຍດີເດີ ສະບາຍດີເບິດທຸກຄົນເດີ. ໂດຍ. ເອົາ ຖາມມາບັດນີ້ນະ ອັນເລື່ອງຂ້ອຍຫັ້ນແມ່ນ ຈັກຈັ່ງໃດລະ ຄົນໂດ່ງດັງກໍບໍ່ຮູ້ ເວົ້າໄປຕາມເລື່ອງຫັ້ນລະ. ແມ່ນໆ. ເລື່ອງທີ່ມັນເປັນມາລະ ຄັນຊຸມເຈົ້າມີຄວາມຖາມອີກທີ່ຖາມກໍເລີ່ມຕົ້ນໄປໂລດ. ຄວາມຢາກຖາມມັນວ່າ ແຕ່ວ່າຂ້ອຍນີ້ແມ່ນຄົນມາຈາກອາເມລິກາພຸ້ນລະ. ໂດຍ. ຂ້ອຍມາຊອກຫາຄູ່ ໃຫ້ຢາກໄດ້ລູກໄດ້ເມຍ. ຢາກໄດ້ລູກໄດ້ເມຍຢູ່ພີ້. ຢາກໄດ້ລູກໄດ້ເມຍເປັນຄູ່ຮັກແທ້ນີ້ລະ. ແຕ່ວ່າມັນກໍເກີດມາເປັນເລື່ອງເປັນລາວໄປ ກໍຍັງບໍ່ທັນໄດ້ປານນີ້. ຍັງບໍ່ໄດ້ຢູ່ບໍ່ດຽວນີ້ນະ? ບໍ່ ໂຊກຊະຕາ. ເອົ້າ ເມື່ອກີ້ນີ້ຄືວ່າຊິເວົ້າວ່າ ຄືວ່າມີຄົນທີສາມເຂົ້າມາແລ້ວ. ຍັງບໍ່ທັນ ກຳລັງຊິລົມຢູ່ດຽວນີ້. ອໍ ຍັງລົມຢູ່ ຊິມາຢູ່ແທ້ບໍ່? ແບບວ່າຍັງ ກຳລັງ ກຳລັງຢູ່ ທິດໜ້າຊິຮູ້ຜູ້ນີ້. ກຳລັງ ກຳລັງ. ແລ້ວຊິເປີດໂຕ. ບໍ່ໃຫ້ອອກເທື່ອ ຢ້ານມັນເປັນເລື່ອງເປັນລາວ. ເອົາ ເປັນຫຍັງຄືບໍ່ໃຫ້ອອກງ່າຍ? ບໍ່ແລ້ວ ນ້ອງມິນຕານີ້ຖືກເລື່ອງແລ້ວເດ້ອອກ. ລາວເສຍໃຈໄປຮອດ ໜີໄປເມືອງໄທແລ້ວ. ດຽວນີ້ບໍ່? ຂ້ອຍເສຍໃຈແຮງຢູ່ດຽວນີ້ ນ້ອງເພິ່ນເສຍໃຈຫຼາຍ. ບໍ່ຄວນຊິອອກນະ ລາງຄົນມັນມີຢູ່ເບື້ອງຫຼັງແນວນີ້ແນວນັ້ນ. ໂດຍ. ເຂົາບໍ່ຢາກໃຫ້ອອກ ຂ້ອຍຫັ້ນຢາກໃຫ້ອອກ. ເອົາ ບາດທີ່ຄົນສົມມຸດອ້າຍກຳລັງຄົບຢູ່ດຽວນີ້ ລາງເທື່ອວ່າເພິ່ນພ້ອມອອກບໍ່ ຄືເພິ່ນບໍ່ພ້ອມອອກ? ເອົາ ບໍ່ໃຫ້ອອກ ກໍຍັງວ່າຂ້ອຍ ທາງອ້າຍບໍ່ໃຫ້ອອກເລີຍ. ບໍ່ໃຫ້ອອກ ຈົນມື້ແຕ່ງງານພຸ້ນ ຢາກອອກລະໄປອອກໂລດ. ອໍ ບັດມື້ແຕ່ງງານນີ້. ເພາະວ່າຈັກໜ່ອຍໄປເວົ້າໃຫ້ເຂົາແນວບໍ່ດີ ເຂົ້າໃຈບໍ່? ບໍ່ຢາກໃຫ້ເວົ້າ ໃຫ້ເວົ້າແຕ່ເທົ່ານັ້ນລະ ຜູ້ທີສາມ. ແຕ່ວ່າດຽວນີ້ຫັ້ນມີຫ້າຄົນ ດຽວນີ້ ຫ້າຄົນ. ຫ້າຄົນ ສະເໜີກັນມາດຽວນີ້ ຈັກຊິເອົາຜູ້ໃດ. ເອົາ ຫ້າຄົນນີ້ອາຍຸຍັງນ້ອຍບໍ່? 18. 18 ເບິດເລີຍ. 19 ຜູ້ໜຶ່ງ. 19 ຜູ້ໜຶ່ງ ໄດ້ຫັ້ນນະ 18. 18. ສະເໜີມາມື້ນີ້ຫັ້ນສາມຄົນ ຜູ້ກ່ອນສອງ ກໍເລີຍເປັນຫ້າ. ອຸກໃຈ ບໍ່ຈັກແນວຊິເຮັດດຽວນີ້ ກໍໃຫ້ເຂົາຕັດສິນໃຈເອົາເອງ ອັນເລື່ອງອັນນີ້ນະ ເພາະວ່າເຮົາໄປຫຼິ້ນນຳເຂົາເຈົ້າ ເຂົາເຈົ້າກໍວ່າເຂົາຊິເອົາ ຄັນເອົາກໍເອົາບໍ່ໄດ້. ແຕ່ລະຄົນນີ້ ເມື່ອເຫັນເຮືອນເຫັນຊານເຂົານະບໍ່? ເຫັນແລ້ວ ເຫັນເບິດແລ້ວ. ເຮືອນຮອດຊານແລ້ວ ເຫັນຮອດພໍ່ຮອດແມ່ແລ້ວ ວ່າງ່າຍຊະ. ພໍ່ແມ່ກໍຍັງບໍ່ທັນເຫັນຢູ່. ຍັງບໍ່ທັນເຫັນເນາະ. ມີແຕ່ລົມກັນກ່ອນ ກະວ່ານັ້ນແລ້ວຈຶ່ງຄ່ອຍໄປຫາພໍ່ຫາແມ່ເຂົານຳຫຼັງ. ແຕ່ວ່າພວມລົມກັນນີ້ແຫຼະວ່າ ເຈົ້າຊິເອົາຂ້ອຍບໍ່? ເອົາ. ຜູ້ນັ້ນກໍວ່າເອົາ ຜູ້ນີ້ກໍວ່າເອົາ ໃຫ້ຕົກລົງກັນດີໆ ແລ້ວຈຶ່ງຄ່ອຍມາລົມກັນວ່າ ແລ້ວຈຶ່ງຄ່ອຍໄປຫາພໍ່ຫາແມ່. ດຽວນີ້ໃຈໜັກທາງ 19 ບໍ່ ຄື 18 ດຽວນີ້? ໄດ້ເບິດ. ໄດ້ເບິດບໍ່? ໄດ້ເບິດ. ຫາກບໍ່ແມ່ນ ຂ້ອຍບໍ່ຕິ ບໍ່ ຜູ້ສາວເດີບາດ ສາວນ້ອຍ 18 ປີ ມີແຕ່ຜູ້ດຽວນີ້ລະ ຜູ້ອັນນ່າສົມຫວັງນີ້ລະ. ອໍ ແມ່ຮ້າງ ແຕ່ວ່າຂ້ອຍຮັບລາວ ທີ່ຈິງຂ້ອຍບໍ່ລົມ ມັນຫາກບັງເອີນລະ ໄດ້ລົມຫັ້ນລະ ຂ້ອຍກໍເລີຍຮັບເອົາ. ແຕ່ວ່າແຕ່ກ່ອນນີ້ຄິດໃນໃຈນີ້ຊິບໍ່ລົມແມ່ຮ້າງເລີຍ? ບໍ່ແລ້ວ ຂ້ອຍສະເໜີມາ ຂ້ອຍຢູ່ອາເມລິກາຫັ້ນ ຂ້ອຍເບິ່ງຢູທູບ ອັນເຂົາຫາອັນ ຫາຄູ່ ຫາຄູ່ນີ້ ຂອງສາວຫຼ້າປ່ຽນນີ້ ກັບແມ່ສົມຫວັງ ຂ້ອຍອັດຮູບໄວ້ ແຕ່ລະຄົນ ແຕ່ລະຄົນ ແຕ່ລະຄົນລຽງລົງມາ. ໂອ້ ຂ້ອຍລະມາຊອກ ບາດນີ້ເຂົາວ່າຢູ່ສະຫວັນວ່າຊັ້ນ ຊຸມນີ້ ມາຖາມຢູ່ສະຫວັນ ໂອ້ ເຂົາວ່າຢູ່ເຊໂນວ່າຊັ້ນ. ຂ້ອຍກໍລົງມາເຊົ້ານີ້ປັບ ເຄີຍມາຈັກເທື່ອມາ? ບໍ່ແລ້ວ ບໍ່ເຄີຍ ບໍ່ເຄີຍ ບໍ່ພໍ້ໃຜ ບໍ່ໄດ້ກ່ຽວ. ອໍ ແຕ່ຍັງວ່າລົງມາ ມາໂຮງແຮມນີ້ ແລ້ວກໍພໍ້ເພິ່ນມາໂລດ ເບິ່ງຮູບໂລດ ເອົາຜູ້ນີ້ກ່ອນວ່າຊັ້ນ. ໄປໂລດ ໄປແລ້ວກໍຖາມໂລດ. ຕອນນີ້ຍັງພັກຢູ່ໂຮງແຮມນີ້ຢູ່ ບໍ່? ຍ້າຍລະ ຍ້າຍລະ. ຍ້າຍຢູ່ໃສບັດ? ຂ້ອຍຍ້າຍໄປຢູ່ເໜືອພຸ້ນ ເພາະວ່າມັນໂຮງແຮມດຽວນີ້ ຂ້ອຍ ແຕ່ກີ້ຂ້ອຍມີຈຸດວ່າຢູ່ນຳເມຍເດ້. ເຮົາຍັງບໍ່ຮູ້ວ່າຊິແນ່ນອນ ບັດດຽວນີ້ຫັ້ນບໍ່ມີແລ້ວເດ້. ໂດຍ ກໍໄປເຊົ່າຢູ່ມັນຖືກເດ້. ໄປເຊົ່າຢູ່ ເຊົ່າເປັນຫ້ອງແຖວນະ. ອໍ ຄັນເຊົ່າຢູ່ນີ້ເດືອນໜຶ່ງ 7 ລ້ານ ຄັນເຊົ່າຢູ່ຫັ້ນມີແຕ່ລ້ານຫ້າ. ໂດຍ ແລ້ວກໍຫາກໍໄປເຊົ່າສອງມື້ນີ້ນະ ກໍຍັງວ່າເປັນກະແສອີກ. ອໍ ຂ້ອຍລະໄປຊື້ຕຽງຢູ່ຫັ້ນໄປໃສ່ບ່ອນນອນ. ເຫັນຢູ່ ເຫັນໃນຄລິບວ່າ ຄືວ່າໄປຊື້ຕຽງ ວ່າຊິມີຄົນທີສາມເຂົ້າມາແລ້ວວ່າ. ຂ້ອຍກໍບໍ່ໄດ້ເວົ້າເລື່ອງນັ້ນ ມີແຕ່ວ່າໄປຊື້ຕຽງໄປນອນໂຕລະ. ເຂົາລະຖາມວ່າມີຜູ້ສາວບໍ່? ມີວ່າ ຊິມາໃນໄວໆນີ້ແຫຼະວ່າຊັ້ນ. ກໍແມ່ນແທ້ ຊິມາອີ່ຫຼີ ແຕ່ວ່າບໍ່ຮູ້ ບໍ່ຮູ້ ວ່າຊິລົມໃຫ້ຕົກແຕກໃນອາທິດໜ້ານີ້ ຜູ້ນີ້ໃຫ້ຮູ້ ແລ້ວກໍ ເຮັດແນວໃດມັນຫຼາຍຄົນແທ້ບາດນີ້? ເອົ້າ ຂ້ອຍກໍ ຂ້ອຍຊິລົມຫຼາຍຄົນ ຂ້ອຍຕ້ອງຜູ້ນີ້ ຖ້າວ່າຂ້ອຍບໍ່ໄດ້ຜິດກັນແລ້ວຕ້ອງໄປໜ້າຊັ້ນນະ. ຕັ້ງທ່າເບິ່ງເນາະ. ແມ່ນໆ ແລ້ວກໍບອກໃຫ້ກັນຮູ້ວ່າຂ້ອຍລົມຜູ້ນີ້ຢູ່ດຽວນີ້ ຄັນຖ້າຫາກອີ່ຫຍັງຂຶ້ນມາອີ່ຫຼີແລ້ວ ຂ້ອຍຊິມາຫາຊຸມເຈົ້າ ໃຫ້ເວົ້າໄວ້ ແລ້ວເຈົ້າຊິໄປໃສກໍເລື່ອງຂອງເຈົ້າ ເຈົ້າຢາກໄດ້ເຈົ້າກໍຖ້າຢູ່ຫັ້ນ. ບັດນີ້ສົມມຸດວ່າໄດ້ລູກໄດ້ເມຍແລ້ວເນາະ ຍັງຊິກັບໄປພຸ້ນອີກຢູ່ບໍ່? ບໍ່ແລ້ວ ແລ້ວແລ້ວ ຂ້ອຍກໍຢູ່ນີ້ລະ. ຢູ່ລາວເລີຍບໍ່ບັດນີ້? ເພາະວ່າຂ້ອຍເປັນຄົນຣີທາຍເລີຍເດ້. ຄັນຂ້ອຍມາຢູ່ນີ້ ຂ້ອຍກໍລ້ຽງລູກລ້ຽງເມຍໄດ້ ເພາະວ່າຂ້ອຍມີເງິນເບ້ຍບຳນານ ແລ້ວກໍຊິຢູ່ໄປຈັ່ງຊີ້ລະ. ບັດນີ້ສົມມຸດວ່າແຕ່ງອີກ ກໍຊິແຕ່ງສ່ຳເກົ່າບໍ່ເມຍ? ເວົ້າຢູ່ຄືເກົ່າ ບໍ່ມີຫຼຸດ. ຄວາມເວົ້າມາແລ້ວ ບໍ່ໃຫ້ຜູ້ນີ້ເທົ່ານີ້ເທົ່ານັ້ນ ແຕ່ວ່າມີຢູ່ຜູ້ໜຶ່ງນີ້ດຽວນີ້ ລາວບໍ່ຢາກເອົາແພງ ລາວເວົ້າເອົາເອງ. ອັນສູ່ອື່ນ ຜູ້ອື່ນຖາມມັນແທ້ ອັນດຽວກັນໝົດ ເຂົາບໍ່ເວົ້າ ບໍ່ເຮັດໂລໂລເລເລ. ຄືວ່າຊິແຕ່ງງານ ແມ່ນົມມັນໃຫ້ 10,000 ໂດລາ ແລ້ວກໍແຕ່ງເລື່ອງດອງເລື່ອງນີ້ເລື່ອງນັ້ນຫັ້ນ ຄ່າໃຊ້ຈ່າຍ. ຄ່າໃຊ້ຈ່າຍ ດຽວນີ້ກໍອາດຊິບໍ່ເສຍຫຼາຍແລ້ວ ເພາະວ່າຫວ່າງແລ້ວນີ້ມັນຜິດບ້ານຜິດເມືອງເຂົາ ເຂົາຈັບ ມັນບໍ່ແມ່ນງານໝັ້ນ ມັນແມ່ນກິນດອງ. ໂດຍ ຂໍເບິດຕັ້ງ ນ້ອງສົມຫວັງນີ້ເບິດຢູ່ໃນລາວ 30 ກວ່າພັນໂດລາ. ນ້ອງມິນຕາກໍເບິດໃນລາວ 30 ພັນໂດລາ ຍັງບໍ່ທັນໄດ້ແຕ່ງ. ທັນໄດ້ແຕ່ງ ຄືວ່າທັນໄດ້ແຕ່ງພຸ້ນ ຍັງບໍ່ທັນໄດ້ແຕ່ງ ແຕ່ວ່າຂ້ອຍຊື້ໄວ້ເບິດລະ. ອໍ ຂ້ອຍກະວ່າຊິມາເອົານະ. ອໍ ອັນນີ້ກໍແມ່ນຂອງເຮົາເບິດ ແມ່ນເນາະ. ໂດຍ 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 ເປັນສ້ອຍເປັນນີ້ເຮົາກໍຊື້ໃຫ້ນ້ອງ ມັນກໍລວມກັນເຂົ້າເວີຍ. ອໍ ແປງເຮືອນແປງຊານ ຊື້ລົດຊື້ນີ້ຊື້ນັ້ນໃຫ້. ບັດນີ້ເຮົາກັບມາວ່າຊິມາລົງມາແຕ່ງ ບາດນີ້ມັນລະເປັນເລື່ອງ ແລ້ວກໍເລີຍຫ່າງກັນ ກັບມາໃໝ່ ກໍເລີຍເປັນເລື່ອງໜັກ. ບາດນີ້ ໂອ້ ສົງສານລາວຫຼາຍ ຂ້ອຍແລ່ນນຳບໍ່ທັນ ລາວໄປຂຶ້ນລົດໄປກ່ອນລະ ຮອດເມືອງໄທພຸ້ນລະ. ລາວເສຍໃຈວ່າໄປອອກເລື່ອງ ລາວບໍ່ໃຫ້ອອກ. ຂ້ອຍຮັກລາວແທ້ ຂ້ອຍຊິເອົາລາວລົມແລ້ວ ເຖິງລາວເບື້ອງຫຼັງລາວຊິເປັນຫຍັງກໍຢ່າ ຂໍບໍ່ໃຫ້ເວົ້າມາເລື່ອງນີ້ ຂໍຮັບໄດ້. ຮັບໄດ້ເນາະ. ຢ່າເຮັດ ຢ່າກະທຳອີກ ແລ້ວກໍແລ້ວໄປ. ຫວັງຊິຢູ່ນຳກັນລະນາ ລົດຂ້ອຍກໍຊື້ລົງມາ ພາໄປສອນຂັບສອນຂີ່ຈົນ ໄປນຳກັນ ວາງໄວ້ຊື່ໆໃຫ້ນ້ອງເດີເນາະ ຕັ້ງຊິມາຢູ່ນຳກັນຫັ້ນລະ. ມັນລະບັງເອີນດຽວນີ້ ໂອ້ຍ ບໍ່ໃຫ້ນ້ອງເສຍໃຈຈັ່ງໃດ ລາວຄຽດຈັ່ງຊັ້ນລະ ເຮົາກໍຂີ່ລົດໜີຈາກເຮືອນ ຄັນເຮົາຂີ່ລົດໜີຈາກເຮືອນກໍນ້ອງອາຍບ້ານອາຍເມືອງເຂົາເດ້ ກໍຢ່າສະທໍເອົາອ້າຍຊະ ຢ່າຖືສາ ຢ່າ ຜູ້ໃໝ່ເຂົ້າມານີ້ກໍຄືວ່າເລົ່າລາຍລະອຽດນູ້ນນັ້ນນີ້ ຜ່ານນັ້ນຜ່ານນີ້ມາ ຮູ້ຈັກກັນຮຽບຮ້ອຍເນາະ. ກໍທຳມະດານີ້ແຫຼະ ຍັງບໍ່ທັນໜັກທັນໜາ ເພາະວ່າເຮົາຍັງບໍ່ໄດ້ໄປລົມພໍ່ລົມແມ່ເດ້. ອໍ ຍັງບໍ່ເຖິງພໍ່ເຖິງແມ່ເນາະ. ບໍ່ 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 ມີແຕ່ລົມກັບເຂົາກ່ອນ ສອງຕໍ່ສອງ ສອງຕໍ່ສອງ. ທາງຜູ້ສາວນີ້ຮູ້ຢູ່ບໍ່ວ່າທາງອ້າຍນີ້ຄົບຫ້າຄົນຕອນນີ້? ນີ້ ຮູ້ເບິດ. ຮູ້ບໍ່? ຄອຍບອກໃຫ້ຮູ້ ບໍ່ໃຫ້ຜິດກັນ. ເອົາ ຢ່າງວ່າເນາະ ບາງກໍຍັງວ່າ ນ້ອງສົມຫວັງນີ້ ທີ່ຂ້ອຍພົບມາໃນລາວຫ້າຄົນລະ ເອົາຜູ້ສົມຫວັງນີ້. ເຈົ້າ. ບາງຄົນກໍວ່າ ໂອ້ຍ ອ້າຍເອີຍ ບໍ່ເອົານ້ອງລະເນາະ ວ່າຊັ້ນ. ເອົາ ກໍລອງເບິ່ງກ່ອນ ໄປຖາມເຂົາ ນ້ອງສົມຫວັງລະວ່າເອົາໂລດ ວ່າຊັ້ນ. ນ້ອງຜູ້ໜຶ່ງຫັ້ນເວົ້າວ່າ ເຈົ້າຊິປະນ້ອງດຽວນີ້ ນ້ອງຂໍ 2 ເດືອນກໍບໍ່ໄດ້ບໍ? ບໍ່ໄດ້ ເວລາ 2 ເດືອນ. ບໍ່ໄດ້ ເຂົາວ່າ. ແຕ່ເຈົ້າບໍ່ຍອມເນາະ. ມັນລະບັງເອີນມາພໍ້ນ້ອງສົມຫວັງນີ້ມື້ດຽວ ຍັງວ່າ ໂອ້ຍ. ຜູ້ໃດຂໍເວລາ 2 ເດືອນ? ເອົາ ມັນມີຜູ້ທີ່ຜ່ານມາຫຼາຍດຽວນີ້ນະ. ແຕ່ບໍ່ເອີ່ຍຊື່ຫັ້ນນະ. ບໍ່ເອີ່ຍຊື່ ແຕ່ວ່າແຕ່ຜ່ານມາກໍຄົບໄວ້ຫຼາຍຢູ່ແລ້ວ. ແມ່ນແລ້ວ ມັນລະເປັນກະແສໄປນີ້ລະ ຄັນຄົນເວົ້າວ່າ ຂີ້ຄຸຍ ບໍ່ໄດ້ຂີ້ຄຸຍ ເພາະວ່າຂ້ອຍແກ່ຢູ່ ແຕ່ວ່າຈິດໃຈຂ້ອຍຍັງໜຸ່ມ. ເຂົາມັກແບບນັ້ນ. ເຈົ້າ ເຈົ້າ. ຜູ້ແກ່ຂ້ອຍກໍ ເຂົາວ່າເປັນຫຍັງບໍ່ເອົາຄົນແກ່ແດ່ ຄົນແກ່ແຮ່ງຕົວະເກັ່ງ. ຜູ້ໜຸ່ມນ້ອຍນີ້ຕົວະບໍ່ເປັນ ເຮົາໄດ້ສອນເນາະ. ເຂົາກໍຟັງຢູ່ຊິຄືໆໄດ໋ເຂົາວ່າ. ສູ້ໆລຸງວ່າຊັ້ນ ຜູ້ເປັນໄອດອລເຮົາເນາະ ມັນກໍແມ່ນແຫຼະ ເງິນເຮົາເນາະ. ແມ່ນໆ. ຈິດໃຈເຮົາມັກເນາະ ໂດຍ ບໍ່ເວົ້າກັນນະ. ແມ່ນໆ. ອັນນີ້ຜູ້ ແມ່ນໆ ຜູ້ເວົ້າໃຫ້ກໍເວົ້າ ແຕ່ວ່າຂ້ອຍກໍເອົາມາແກ້ແລ້ວ ຊຸມເວົ້າຫັ້ນ ເພາະວ່າລະວັງ ຊຸມເຈົ້າເວົ້າຄວາມບໍ່ຖືກບໍ່ມີນີ້ ລະວັງປາກໄວ້ ເວນກຳຊິນຳປາກເຈົ້າ ມິດດຽວນີ້ ກັບມາເປັນໄອດອລຂ້ອຍເບິດດຽວນີ້. ເອົາ ເຮົາເວົ້າຄວາມຈິງເນາະ ບໍ່ມີໃຜສອນໃຜເດ້. ຂ້ອຍຕັ້ງຊິເອົາມາສອນຄົນ ເຂົາເອົາມາຫ້າຫົກຢູທູບ ໂດຍ ໃສ່ໂລດ ເວົ້າຄືຂ້ອຍເວົ້າດຽວນີ້ນີ້. ມື້ນັ້ນບໍ່? ມື້ເຂົາສຳພາດ ມື້ນັ້ນອີກເທື່ອໜຶ່ງຢູ່ນີ້ ມື້ວານນີ້ອີກຫາຢູ່ຫັ້ນ. ອໍ. ເຂົາເວົ້າວ່າຂ້ອຍນີ້ຢູ່ອາເມລິກາ ຢູ່ຟລໍຣິດາ ແລ້ວກໍເອົາເງິນລູກເງິນເມຍມາຕົວະເຂົາ ແລ້ວກໍມາຫຼິ້ນຜູ້ສາວຟຸມເຟືອຍເບິດ. ບໍ່ ຜິດໜັກຂ້ອຍ ຂ້ອຍກໍເອົາມາຫົກເຈັດຄົນ ໃສ່ມື້ວານນີ້ກໍອອກ ເປີດເຜີຍໃຫ້ເພິ່ນຮູ້ເລີຍ. ເປີດເຜີຍໃຫ້ແມ່ນຜູ້ໃດເວົ້າມາເລື່ອງນີ້ ຂ້ອຍເປັນຄົນອິລລິນອຍ ບໍ່ແມ່ນຟລໍຣິດາ. ຜູ້ເວົ້ານີ້ລະວັງ ແລ້ວກໍລູກເມຍຂ້ອຍປາມາ 5 ປີແລ້ວ ເຂົາກໍມີສ່ວນເຂົາ ຂ້ອຍກໍມີສ່ວນຂ້ອຍ. ເຂົາໄປສ້າງຄອບຄົວໃໝ່ແລ້ວ. ເຂົາກໍຢູ່ຂອງເຂົາ ບໍ່ສ້າງ ຢູ່ຊັ້ນແຫຼະ ຢູ່ໃຜຢູ່ມັນ. ຕ່າງຄົນຕ່າງແລ້ວ. ບາດນີ້ຜູ້ເວົ້າຫັ້ນລະເວົ້າຫຼາຍ ຂ້ອຍຈຶ່ງຄ່ອຍສອນຄົນນີ້ລະວັງປາກວ່າ ບໍ່ໃຫ້ເວົ້າອີກຕໍ່ໄປ ຜູ້ຄອມເມັນຫັ້ນ. ໂດຍ. ເຂົາກໍເຊົາເດ້ ແລ້ວກໍຄົນຢູ່ອາເມລິກາດ່າກັນອີກ ຜູ້ທີ່ຮູ້ຈັກຂ້ອຍ ເປັນຫຍັງເອົາເງິນມາຖິ້ມ 30 ພັນໂດລາຜູ້ນີ້ 30 ພັນຜູ້ນີ້ ເປັນຫຍັງບໍ່ໄປທານວັດ ເປັນຫຍັງບໍ່ໄປສ້າງໂຮງຮຽນ? ເຈົ້າຍັງບໍ່ຮູ້ຂ້ອຍ ຂ້ອຍສ້າງວັດມາຕັ້ງແຕ່ນ້ອຍຈົນເມື່ອຍ. ເຈົ້າ. ເຮົາເມື່ອຍເຮັດແລ້ວທາງນັ້ນເນາະ. ເຈົ້າບໍ່ຮູ້ ເພາະວ່າຕອນທີ່ເຮົາເຮັດນະ ເຮົາບໍ່ໄດ້ເປີດເຜີຍ. ບໍ່ໄດ້ເປີດເຜີຍ ແຕ່ວ່າຂ້ອຍເວົ້າໃຫ້ຟັງນີ້ ເຈົ້າຍັງບໍ່ຮູ້ຂ້ອຍ. ວັດຢູ່ໃນອາເມລິການີ້ ຂ້ອຍເຮັດອອນລາຍໃສ່ພຸ້ນ ແຕ່ວັດຍັງບໍ່ທັນເກີດ ຂ້ອຍເຮັດ ຄວາມດີຂອງຂ້ອຍ. ໂດຍ. ແລ້ວກໍຂ້ອຍບໍ່ມາຮອດປານນີ້ດອກຊີວິດ. ແມ່ນໆ. ຍ້ອນຄວາມດີ ກໍບໍ່ວ່າ ແຕ່ວ່າຫາກຢ່າເວົ້າໃຫ້ກັນຜະລຶກຫຼາຍ. ໂດຍ. ກໍຂໍໂທດລະເບິດສຸຄົນ. ແທ້ ມີແຕ່ວ່າ FC ເພິ່ນເບິ່ງ ເພິ່ນກໍຊິກັບມາເປັນໄອດອລແນ່ເນາະ. ແມ່ນໆ ບໍ່ ຜູ້ທຳອິດກໍເວົ້າຫຼາຍ ແຕ່ວ່າກັບກາຍມາເປັນໄອດອລເຮົາເບິດດຽວນີ້. ກໍຫຼາຍຄືກັນເນາະ. ກັບຄືນມານະ ເວົ້າດີ ເອົາ ຕູ້ ສູ້ໄປເລີຍ. ຜູ້ທີສອງແລ້ວ ຜູ້ທີສາມອີກ ແຮ່ງເກັ່ງແລ້ວວ່າ ຍັງມີຜູ້ທີສີ່ທີຫ້າ ວ່າ ໂອ້ຍ ສູ້ເອີຍ ສູ້ ບາດດຽວຄົບໄວ້ສີ່ຫ້າຄົນເນາະ. ອ້າວ ແຕ່ກໍພ້ອມເປີດເຜີຍໃຫ້ທຸກຄົນຮູ້ເດ້. ເອົາ ກໍເວົ້າໃຫ້ ຮູ້ ບໍ່ໄດ້ປິດບັງໃຜເດ້. ບໍ່ແຫຼະ ເວົ້າໃຫ້ກັນຟັງໂລດ ໃຫ້ເຂົ້າໃຈໂລດເນາະ ໃຫ້ເຂົ້າໃຈໂລດ. ຂ້ອຍຊິເອົາຜູ້ນີ້ກ່ອນ ດຽວນີ້ເຂົາກໍຮູ້. ແມ່ນ ຄືວ່າຂ້ອຍຊິເອົາ ບໍ່ຕົວະບໍ່ຕົ້ມນະ ແບບວ່າຮັບໄດ້ກໍຮັບ ຮັບບໍ່ໄດ້ກໍແບບ ບໍ່ມີຜິດກັນນີ້. ຂ້ອຍປະມາກໍບໍ່ໄດ້ຜິດກັນ. ແຕ່ວ່າຕອນນີ້ນະ ຖ້າມື້ແຕ່ງງານຈັ່ງເປີດເຜີຍ. ຈັ່ງເປີດເຜີຍ. ບາດນີ້ນະ ມັນຜິດພາດເນາະ ມັນເປັນແລ້ວ ຜິດພາດແລ້ວ. ນ້ອງເມດຕາ ຂ້ອຍເສຍໃຈແຮງທີ່ສຸດໃນຊີວິດເລີຍ. ຂ້ອຍຊິຮັບລ້ຽງລາວຕະຫຼອດຊີວິດ. ບາດນີ້ນ້ອງເສຍໃຈແລ້ວກໍ ຈັກລາວຊິເປັນຫຍັງໄປແລ້ວບາດນີ້. ໃຜຊິລ້ຽງລາວ? ເພາະວ່າຄົນດີ ຄິດສົງສານຄົນ. ໂດຍ ບາດນີ້ລາວໄປຈັ່ງຊັ້ນ ໂອ້ ລາວເສຍໃຈເດ້ ຈັ່ງຄ່ອຍໄປ. ໄປແລ້ວກໍບໍ່ມີຄົນເບິ່ງລາວແລ້ວ. ຄັນລາວຢູ່ນຳຂ້ອຍ ຂ້ອຍມີເງິນລ້ຽງເດ້. ຂ້ອຍຮັບຈັ່ງຊັ້ນເດ້. ບາດນີ້ເຮົາມາຄິດນຳຫຼັງໄປ ໂອ້ ເສຍໃຈແລ້ວໂຕນີ້. ແຕ່ວ່າເລື່ອງອັນນັ້ນເຮົາບໍ່ກ່ຽວດອກ ເລື່ອງນັ້ນ. ໂດຍ ປະກໍປະ ໄປກໍໄປ. ແຕ່ເຮົາເສຍໃຈແຕ່ຢ່າງດຽວ ຄວາມເຮົາເວົ້າ ເຮົາເວົ້າ ເຮົາຕັ້ງໃຈເນາະ. ເຮົາຕັ້ງໃຈ. ເຂົາກໍວ່າຢ່າ ຢ່າ ປ່ອຍໄປໂລດ ປ່ອຍຢູ່. ຂ້ອຍຄິດຮອດ ຂ້ອຍຄົນຈິດໃຈນັ້ນ. ໂດຍ ດົນເຕີບບໍ່ຄົບກັບເພິ່ນ ຜູ້ມິນຕານີ້ ດົນເຕີບບໍ່? ຂ້ອຍມາແຕ່ທຳອິດພຸ້ນລະ. ອໍ ມາທຳອິດກໍຄົບເລີຍ. ມີຫ້າຄົນ ມາ ຜູ້ໃດກໍວ່າຂໍ 2 ເດືອນ. ເອົາ ອ້າຍເອົາໄດ້ ຂໍ 2 ເດືອນ. ບໍ່ ໄປລົມອີກມື້ໜ້າ ໄປຫາພໍ່ຫາແມ່ເຂົາ ລົມຊ່ອຍກັນນະ. ລູກສາວຫັ້ນຢາກໄດ້ຢູ່ ແຕ່ວ່າຢາກໄດ້ໂດນໂພດ ຢາກໄດ້ທິດນີ້ທິດໜ້ານີ້ເອົາໂລດ ທັງນີ້ວ່າ. ໂອ້ຍ ກໍຂໍໄດ້ດູຢູ່ຈັ່ງຊັ້ນ ສີ່ຫ້າຄົນ ບໍ່ແມ່ນບໍ່ມັກນະ. ເຂົາກໍບໍ່ໄດ້ ໄປລະ ຫົວທິ່ງບອງຕຳໄປເລີຍໂລດ ເຂົາວ່າ. ແບບວ່າໃນ ແບບວ່າຄືວ່າທີ່ອ້າຍລົມຜ່ານມານີ້ ອາຍຸນີ້ຫຼາຍສຸດນີ້ເທົ່າໃດ? ເອົາ ກໍຍັງວ່າ 18 19. ເອົາແຕ່ຊ່ຳນີ້ບໍ່? ເອົາແຕ່ຊ່ຳນີ້. ຄັນມາຮອດ 20 ໄດ້ບໍ່ເອົາບໍ່? ມັນບໍ່ ມັນກໍບໍ່ຮອດ ບາງຄົນກໍຮອດ ຊິຮອດຢູ່ ແຕ່ວ່າຂ້ອຍມັກຈັ່ງຊັ້ນ. ເບິ່ງມາແລ້ວມັນລະຊີ້ໄປ ມັນລະອາຍຸເທົ່ານັ້ນ ເຂົ້າໃຈບໍ່ລະ? ຜູ້ແກ່ກໍມີ ຂ້ອຍບໍ່ເລືອກ ຫຼາຍໂພດ. ອາຍຸຫຼາຍກໍມີເນາະ. ມີ ຜູ້ຢາກໄດ້ຂ້ອຍຫຼາຍ ຜູ້ແກ່ຫັ້ນດຽວນີ້. ໂດຍ ຜູ້ຖ້າຂ້ອຍຢູ່ວຽງກໍສອງຄົນແກ່ເບິດ. ໂອ້ ຜູ້ໜຶ່ງຫັ້ນ ຈັກຕິກຕອກ ຕິກຕອກ ເຂົາອັດລົງລໍຖ້າເຈົ້າດຽວ. ຍັງວ່າບໍ່ໄດ້. ບໍ່ໄດ້ ຢາກໄດ້ ຢາກໄດ້ຂໍ້ມູນແຮງ ບໍ່ໄດ້ ໃຫ້ເປັນໄປ ເພາະວ່າມັນມີເລື່ອງນັ້ນເດ້ ນ້ອງມິນຕານີ້ ຂ້ອຍເສຍໃຈຫຼາຍ ຄົນບໍ່ຮູ້ຈັກຫຍັງນະ. ເລື່ອງອັນນີ້ເປັນຄວາມຈິງສຳລັບຊີວິດຂ້ອຍ. ຂ້ອຍໄດ້ລົງທຶນກັບຜູ້ໃດລະຂ້ອຍຮັກແທ້ ເຖິງເຂົາຊິຕົວະຊິນັ້ນກໍຢ່າ ແຕ່ວ່າຂ້ອຍໄດ້ລົມກັບນ້ອງແລ້ວ ເຖິງລາວເປັນຫຍັງມາກໍຮັບເອົາ ຮັກເອົາຢູ່ຄືເກົ່າຫັ້ນ ກໍຈົນຕົກລົງກັນຊິເອົາກັນ ມັນຫາກມີແນວ ແນວເປັນເນາະ ແນວເປັນໄປ ແລ້ວກໍຈັ່ງຄ່ອຍໄດ້ຫ່າງກັນນີ້ລະ. ໜີໄປມື້ວານນີ້ນະ ຂ້ອຍແລ່ນນຳບໍ່ທັນ. ຫາກໍໄປວານນີ້ເນາະ. ຂຶ້ນລົດບັສໄປ ແມ່ໂທບອກວ່ານ້ອງຂຶ້ນລົດບັສໄປແລ້ວວ່າຊັ້ນ. ຂ້ອຍກໍແລ່ນນຳລົງໄປຮອດພຸ້ນ ໄປແລ້ວ ຮອດສະຫວັນພຸ້ນແລ້ວວ່າຊັ້ນ. ໂອ້ ຂ້າມໄປແລ້ວ ບໍ່ທັນ ໄປແລ້ວ. ຂ້ອຍສົງສານລາວນະ ຂ້ອຍໄດ້ເອົາເງິນໃຫ້ນະ ບອກແມ່ເອົາສົ່ງໃຫ້ນ້ອງກິນທາງນະ. ໂອ້ ຄວາມດີຂ້ອຍນະ ແລ້ວຂ້ອຍບອກອີກ ນ້ອງຜູ້ນີ້ນີ້ ລາວຊິຮອດອາຍຸ 18 ປີ ໃຫ້ມັນເດືອນ 9 ຈັ່ງຄ່ອຍຊິຮອດ. ບັງເອີນຂ້ອຍບໍ່ໄດ້ເອົາລາວ ກໍມັນຊິນີ້ໆນັ້ນໆຢູ່ຫັ້ນນະ ອາຍຸລາວກໍບໍ່ຮອດ. ຄັນຂ້ອຍເອົາ ຂ້ອຍເປັນເລື່ອງນະ. ແມ່ນໆ ລາວກໍບໍ່ຍອມເອົາ. ລາວຢາກໃຫ້ອາຍຸລາວຄົບກ່ອນ. ຄວາມໝາຍໄປຈັ່ງຊັ້ນແດ່ ແລ້ວລາວກໍມີເບື້ອງຫຼັງລາວແດ່ ອັນນີ້ອັນນັ້ນ ເຂົາສາຍໄປຫຼາຍດອກ ຄັນຊິເຈົ້າເຫັນ. ໂດຍ ເຂົາເວົ້າໃສ່ຫັ້ນລະ. ໂດຍ ແຕ່ວ່າຂ້ອຍບໍ່ຖືເລື່ອງນັ້ນ ມັນເປັນຂອງເດັກໆເດັກນ້ອຍ ເລື່ອງທຳມະດາ ເຂົາອາຍຸ 18 ປີ ເນາະ. ເຂົາມ່ວນຊື່ນກັນ. ມີແຕ່ຂ້ອຍວ່າ ບອກແມ່ຫັ້ນ ດຽວນີ້ຢ່າຟ້າວວົນລາວຫຼາຍ ໃຫ້ໝ່ອງຈັກເດືອນສອງເດືອນກ່ອນ ຈັ່ງກໍໂທໄປຫານ້ອງຫັ້ນ. ຄັນລາວຍັງຄິດຢາກກັບຄືນມາ ຂ້ອຍເອົາໄດ້. ເອົາ ລາງເທື່ອເຈົ້າ ລາງເທື່ອອ້າຍມີຜູ້ໃໝ່ກ່ອນແລ້ວເດ້. ກໍເວົ້າຢູ່ ດຽວນີ້ຍັງເວົ້າຍັງບໍ່ທັນສຸດ ຄັນມີຜູ້ໃໝ່ແລ້ວມັນກໍຊິແລ້ວໄປແລ້ວ ຊິເຮັດຈັ່ງໃດ ເນາະ. ເຮົາບອກກ່ອນແລ້ວ ບອກນ້ອງນີ້ ຄັນຖ້າຫາກເຈົ້າປະຂ້ອຍປັບນີ້ ມັນມີຜູ້ຖ້າຢູ່ຫັ້ນດຽວນີ້ ຢ່າປະ ຈັບໄວ້ໃຫ້ແໜ້ນໆ. ຄັນເກາະ ເກາະໃຫ້ແໜ້ນ ເກາະໃຫ້ແໜ້ນໆ ເພາະວ່າຂ້ອຍມີຂໍ້ຜູກພັນເດ້. ບາດແລ້ວມັນ ກໍຄືຊິມັກແຮງກັບຜູ້ນີ້ເນາະ. ມັກ ມັກແທ້ ຄືຊິຈິງໃຈ. ເອົາ ຂອງໄດ້ລົມກັນ ບໍ່ ຂ້ອຍກໍບໍ່ ລາວລົມກັນກໍແຕ່ທຳອິດເດ້ລາວອະ. ແມ່ນ ມັນລົມດົນກວ່າໝູ່ຫັ້ນນະ. ຂ້ອຍເອົາເມຍນີ້ ເມຍຂ້ອຍຜູ້ເອົາເມືອອາເມລິການີ້ 15 ປີ ຂ້ອຍ 17 ປີ ຂ້ອຍແກ່ກັນຂ້າມຕາຝັ່ງຂອງໂລດ ໄປຮອດອາເມລິກາພຸ້ນ ຫາກໍປາກັນຫວ່າງ 5 ປີນີ້. ແມ່ນ ແມ່ນອີ່ຫຼີບໍ່? ແມ່ນ ທີ່ວ່າຄົນໃໝ່ທີ່ເຂົາລົງໄປໃນເຟສໃນຫຍັງວ່າຄົນໃໝ່ກໍຊື່ມິນຕາຄືກັນບໍ່? ແມ່ນ ແມ່ນບໍ່? ເຂົາຈົນເວົ້າ ນ້ອງມິນຕາຜູ້ນີ້ຂໍມາ ເຂົາເວົ້າໃຫ້ນ້ອງວ່າຊັ້ນ. ໂອ້ຍ ເຂົາບໍ່ໄດ້ເວົ້າໃຫ້ເຈົ້າ ເຂົາເວົ້າໃຫ້ນ້ອງມິນຕາຜູ້ນັ້ນ ສາມຄົນຊື່ມິນຕາ. ອໍ ມັນຄືບັງເອີນແທ້ເນາະ. ແມ່ນ ຍັງວ່າຜູ້ໜຶ່ງຢູ່ວຽງຈັນນະ ຜູ້ນັ້ນກໍຖ້າຢູ່ຫັ້ນ ເວົ້າໃຫ້ເຮົາຢູ່ຕະຫຼອດຜູ້ນັ້ນ. ອາຍຸຈັກປີຢູ່ວຽງຈັນນະ? ຜູ້ໜຶ່ງອັນມິນຕານີ້ແທ້ 27. ໂອ້ ລາວແກ່ສະໜາມແລ້ວ ແຕ່ວ່າລາວວ່າເຈົ້າບໍ່ຖ້າແຕ່ງດອກ ມາຫານ້ອງນີ້ເອົາເລີຍໂລດ. ບໍ່ຕ້ອງລໍ ເວົ້າເລື່ອງນັ້ນເລື່ອງນີ້. ລາວ